ຂ່າວລືປະເດັນທີ່ວ່າມີສາຍການບິນມາຈາກຕ່າງປະເທດມຸ່ງໜ້າມາກຳປູເຈຍຫັ້ນ, ບາງຂ່າວກໍຢ້ານວ່າຝ່າຍກຳປູເຈຍແອບເຕີມຂອງບໍ່, ແອບຊື້ອາວຸດຈາກຕ່າງປະເທດບໍ່ ຈັ່ງຊີ້ນະທຸກຄົນ. ໃນຫັ້ນກໍຈະມີສາຍການບິນເບລາຣຸສເນາະ ແລ້ວກໍແອໄຊນາ ທີ່ທຸກຄົນຈັບຕາມອງເບິ່ງຢູ່ໃນຂະນະນີ້ເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າຕ່າງຊາດສາມາດເຂົ້າມາຊ່ວຍເຫຼືອໄດ້ ຫຼັງຈາກເຈລະຈາຢຸດຍິງ 72 ຊົ່ວໂມງ. ຕ່າງຊາດສາມາດເອົາສິ່ງຂອງບັນເທົາທຸກມາໃຫ້ແກ່ຜູ້ປະສົບໄພເນາະ ກໍຄືປະຊາຊົນຊາວກຳປູເຈຍນັ້ນເອງ ຫຼາຍແສນຄົນເນາະ ທີ່ໄດ້ຮັບຜົນກະທົບຈາກໄພສົງຄາມ. ກໍຄືຕ່າງປະເທດສາມາດເອົາເຂົ້າມາໄດ້ໃນຊ່ວງນີ້, ແຕ່ວ່າປະເດັນວ່າຢູ່ໃນນັ້ນຊິສອດໃສ່ອີ່ຫຍັງມານັ້ນກໍບໍ່ຮູ້ເນາະ. ຕາມຂ່າວກໍຄື ແອໄຊນານີ້ໄດ້ມອບສິ່ງຂອງບັນເທົາທຸກເນາະ ໃຫ້ແກ່ກຳປູເຈຍ ເອົາໄປແຈກຈ່າຍໃຫ້ປະຊາຊົນ ພົນລະເມືອງທີ່ຖືກຜົນກະທົບຫັ້ນ ແລະກະຕ່າງປະເທດອື່ນໆກໍສາມາດເຂົ້າມາຊ່ອຍເຫຼືອໄດ້ເນາະ ຕາມຄວາມເໝາະສົມ ຕາມສົມຄວນວ່າຊັ້ນຊະ. ແຕ່ວ່າຖ້າສົມມຸດວ່າຂະເໝນເຕີມຂອງ ຝັ່ງໄທນີ້ສະກັດກັ້ນ ຫຼືວ່າກວດສອບແນ່ນອນ ແລ້ວກໍມີມາດຕະການຕ້ອນຮັບ ໂອ້ ມາດຕະການຕອບຮັບ ບໍ່ແມ່ນຕ້ອນຮັບ. ຝັ່ງໄທນີ້ມີມາດຕະການຕອບຮັບຢ່າງແນ່ນອນ ສຸດເຢັກໂລດເນາະ ແລ້ວກໍອັບເກຣດການຕອບຮັບນັ້ນຂຶ້ນໄປອີກເນາະ ຖ້າຫາກກວດພົບວ່າຝ່າຍນັ້ນມີການເຕີມຂອງແທ້ຈິງ. ບໍ່ສະເພາະແຕ່ທາງດ້ານອາກາດເນາະ, ທາງເຮືອສິນຄ້າທາງທະເລກໍຄືກັນ. ທາງໄທນີ້ກໍຈັບຕາມອງ ຫຼືວ່າສະກັດກັ້ນ ກວດສອບ ສ່ຳຊິກວດໄດ້ຫັ້ນນະເນາະ. ບໍ່ວ່າຈະເປັນໃນເລື່ອງຂອງການສົ່ງທໍ່ນ້ຳລ້ຽງ ນ້ຳມັນອີ່ຫຍັງຕ່າງໆນີ້ ທີ່ວ່າທາງຝັ່ງໄທກໍຈັບຕາມອງຢູ່ເນາະ ວ່າມີໃຜເອົາໄປຂາຍໃຫ້ກຳປູເຈຍເນາະ. ທັງໆທີ່ແບບສະກັດໄດ້ທາງທະເລທາງອີ່ຫຍັງແລ້ວນະ ແຕ່ວ່າມີນ້ຳມັນໄປໃຫ້ກຳປູເຈຍ ອັນນີ້ກໍຍັງເປັນຂໍ້ສົງໄສຢູ່. ທາງຝັ່ງໄທເອງກໍບໍ່ໄດ້ລົງຂ່າວນີ້ເລິກເຊິ່ງເຖິງຖອງເນາະ ເພາະວ່າລົງຂ່າວໃນອາທິດທີ່ຜ່ານມາຫັ້ນ ປະເດັນທີ່ວ່ານ້ຳມັນຫຼັ່ງເຂົ້າລາວຫຼາຍຫັ້ນ ກໍຍັງກະທົບກະເທືອນທັງສອງຝັ່ງເນາະ. ມີຄອມເມັນຂອງຄົນລາວກໍມາຄອມເມັນໄວ້ຫຼາຍຢ່າງເດ້. ບາງຄົນກໍເຖິງຂັ້ນຄອມເມັນວ່າ ນ້ຳມັນລາວຊື້ມາແລ້ວເນາະ ຊິເອົາໄປຂາຍໃຫ້ໃຜກໍໄດ້ ຊິໄປເຮັດຈັ່ງໃດກໍໄດ້ນະ. ກໍແມ່ນຢູ່ ຄັນຊິເວົ້າເຂົ້າຫ້ອງຕົວເອງຫັ້ນນະ ແຕ່ວ່າມັນກໍຊິເຂົ້າຂ່າຍສະໜັບສະໜູນສົງຄາມເນາະ ພີ່ນ້ອງເນາະ. ຜູ້ບໍ່ຮູ້ກໍຄືຜູ້ບໍ່ຈັກຫັ້ນແຫຼະໄປ. ແອດເອງກໍບໍ່ໄດ້ຮູ້ໄປທຸກເລື່ອງດອກ ເອົາມາເວົ້າສູ່ພີ່ສູ່ນ້ອງຟັງປະມານນີ້ເນາະ. ຖ້າເຮັດແບບນັ້ນມັນກໍເທົ່າກັບສະໜັບສະໜູນ ອັນໃຫ້ເຂົາເຮັດສົງຄາມກັນຫັ້ນແຫຼະໄປ. ມັນແຕກຕ່າງເດ້ເນາະ ຈາກສິນຄ້າອຸປະໂພກບໍລິໂພກ. ສິນຄ້າອຸປະໂພກບໍລິໂພກຍັງວ່າມັນເປັນເລື່ອງຂອງການກິນການໃຊ້ປະຊາຊົນ, ແຕ່ວ່ານ້ຳມັນມັນເອົາໄປເຕີມ